ໃນຊ່ວງສະໄໝ 500 ເຖິງ 600 ປີກ່ອນພະເຢຊູສະເດັດລົງມາບັງເກີດ, ຄືໃນສະໄໝຂອງດານີເອນ ແລະ ເຢເຣມີຍາ, ພວກອິດສະຣາເອນໄດ້ກະບົດຕໍ່ພະເຈົ້າ, ພວກເຂົາບໍ່ເຊື່ອຟັງພະອົງ. ເພາະສະນັ້ນພະເຈົ້າໄດ້ໃຊ້ກະສັດປະເທດບາບິໂລນມາຕີເອົາປະເທດອິດສະຣາເອນ ແລະ ໄດ້ຈັບເອົາຜູ້ນຳ ແລະ ປະຊາຊົນສ່ວນໃຫຍ່ໄປເປັນທາດທີ່ກຸງບາບິໂລນ. ສ່ວນພວກທີ່ບໍ່ຖືກຈັບໄປ ກໍອາໄສຢູ່ພາຍໃຕ້ການປົກຄອງຂອງອານາຈັກຕ່າງຊາດ. ຫຼາຍປີຜ່ານໄປ, ຄວາມເຊື່ອຂອງພວກເຂົາກໍອ່ອນແອລົງ. ຄົນສ່ວນໃຫຍ່ໄດ້ແຕ່ງງານກັບຄົນຕ່າງຖິ່ນຕ່າງຄວາມເຊື່ອ ແລະ ພວກເຂົາກໍກາຍເປັນຄົນທີ່ນັບຖືພະເຈົ້າອົງອື່ນ. ພວກຢິວທີ່ສັດຊື່ຕໍ່ພະເຈົ້າທີ່ອາໄສຢູ່ແຂວງສະມາເຣຍ ໄດ້ສ້າງທີ່ນະມັດສະການຂອງເຂົາເອງ, ຫຼັງຈາກທີ່ພະວິຫານໃນກຸງເຢຣູຊາເລັມຖືກກະສັດເນບູຄາດເນຊາທຳລາຍ. ຫຼາຍປີຜ່ານໄປ, ສາສະໜານອກລີດໄດ້ເຂົ້າມາມີອິດທິພົນຕໍ່ວິທີການ ແລະ ພິທີການນະມັດສະການຂອງພວກເຂົາ. ໃນຕອນນັ້ນ, ປະເທດອິດສະຣາເອນມີທັງໝົດສາມແຂວງ ແລະ ແຂວງສະມາເຣຍກໍແມ່ນໜຶ່ງໃນສາມແຂວງເຫຼົ່ານັ້ນ. ສ່ວນພວກທີ່ຖືກຈັບໄປເປັນທາດທີ່ກຸງບາບິໂລນ, ພວກເຂົາກໍຍັງບໍ່ໄດ້ປະຖິ້ມຄວາມເຊື່ອ ແລະ ວັດທະນະທຳຂອງຄົນຢິວ, ເພາະພວກເຂົາມີຜູ້ນຳທີ່ເຂັ້ມແຂງຢ່າງເຊັ່ນດານີເອນ. ຫຼາຍປີຜ່ານໄປ, ອຳນາດຂອງບາບິໂລນກໍໄດ້ໝົດລົງ. ມິດໂດເປີເຊຍກໍໄດ້ຂຶ້ນມາຄອງໂລກແທນບາບິໂລນ. ແລະ ໃນສະໄໝຂອງນາງເອສເຕີ, ເຊິ່ງນາງເອສເຕີນີ້ເປັນຄົນຢິວ ແລະ ກໍເປັນລາຊິນີຂອງກະສັດມິດໂດເປີເຊຍ. ຄືໃນ 457 ປີກ່ອນ ຄ.ສ. ກະສັດມິດໂດເປີເຊຍໄດ້ອະນຸຍາດໃຫ້ຊາວຢິວທີ່ຢາກຈະກັບຄືນຖິ່ນ ກັບຄືນໄປສ້າງກຸງເຢຣູຊາເລັມໃໝ່. ຊາວອິດສະຣາເອນສ່ວນໃຫຍ່ກໍໄດ້ພາກັນກັບຄືນຖິ່ນເພື່ອໄປສ້າງກຸງເຢຣູຊາເລັມໃໝ່. ເຊິ່ງເລື່ອງລາວທັງໝົດນີ້ກໍໄດ້ບັນທຶກໄວ້ໃນໜັງສືເນເຮມີຍາ. ເມື່ອກັບມາຮອດປະເທດອິດສະຣາເອນແລ້ວ, ພວກຢິວອົບພະຍົບກໍເຫັນການບໍ່ດີບໍ່ງາມຫຼາຍຢ່າງຂອງພວກຢິວທີ່ບໍ່ຖືກຈັບໄປເປັນທາດ, ຄືພວກຢິວໃນແຂວງສະມາເຣຍ. ເຊັ່ນ, ພວກເຂົາຂາບໄຫວ້ພະທຽມ, ພວກເຂົາພົວພັນກັບຄົນຕ່າງຊາດ, ເພາະວ່າພວກຢິວຈະບໍ່ພົວພັນກັບຄົນຕ່າງຊາດ, ຕ່າງສາສະໜາເດັດຂາດ. ສະນັ້ນ, ພວກຢິວອົບພະຍົບຈຶ່ງດູຖູກພວກຢິວແຂວງສະມາເຣຍ ຫຼື ພວກສະມາເຣຍ. ເມື່ອພວກຢິວອົບພະຍົບກຳລັງສ້າງພະວິຫານຢູ່ນັ້ນ, ພວກສະມາເຣຍກໍຂໍມີສ່ວນຮ່ວມໃນການສ້າງ, ເພາະພວກເຂົາກໍຢາກຈະຊ່ອຍສ້າງພະວິຫານຂອງພະເຈົ້າຄືນໃໝ່ເຊັ່ນກັນ. ແຕ່ພວກຢິວອົບພະຍົບບໍ່ຍອມໃຫ້ພວກສະມາເຣຍຊ່ອຍ, ເພາະວ່າພວກຢິວອົບພະຍົບຖືວ່າພວກສະມາເຣຍນີ້ເປັນພວກທີ່ບໍ່ບໍລິສຸດ ແລະ ບໍ່ຄວນມີສ່ວນຮ່ວມໃນການກໍ່ສ້າງພະວິຫານຂອງພະເຈົ້າຜູ້ບໍລິສຸດ. ແລະ ນີ້ເອງກໍເປັນເຫດໃຫ້ພວກຢິວ ແລະ ພວກສະມາເຣຍມີຄວາມຄຽດແຄ້ນກັນ. ຍ້ອນຄວາມຄຽດແຄ້ນນີ້, ພວກສະມາເຣຍກໍພະຍາຍາມກໍ່ກວນກີດກັນໃນການສ້າງພະວິຫານຂອງພວກຢິວອົບພະຍົບ. ໃນທີ່ສຸດ, ພວກຢິວກັບພວກສະມາເຣຍກໍບໍ່ມີຄວາມຫຍຸ້ງກ່ຽວກັນ. ເຖິງແມ່ນວ່າພວກເຂົາຈະມາຈາກເຊື້ອສາຍດຽວກັນກໍຕາມ, ພວກສະມາເຣຍໄດ້ສ້າງບ່ອນນະມັດສະການໃນເຂດຂອງເຂົາເອງ. ສ່ວນພວກຢິວກໍສືບຕໍ່ສ້າງພະວິຫານຈົນແລ້ວເສັດທີ່ກຸງເຢຣູຊາເລັມ. ນີ້ຄືປະຫວັດຄວາມເປັນມາຂອງພວກຢິວ ແລະ ພວກສະມາເຣຍ. 500 ກວ່າປີຜ່ານໄປ, ຄືມາຮອດສະໄໝຂອງພະເຢຊູ, ຄວາມກຽດຊັງລະຫວ່າງຄົນສອງຈຳພວກນີ້ກໍບໍ່ໄດ້ມີການປ່ຽນແປງໄປ. ຖ້າທ່ານຜູ້ຊົມອ່ານຢູ່ໃນພະຄຳພີໂຢຮັນບົດທີ 4 ເລື່ອງຂອງຜູ້ຍິງຊາວສະມາເຣຍທີ່ນ້ຳສ້າງ, ທ່ານຜູ້ຊົມຈະເຫັນວ່າ ຄວາມກຽດຊັງລະຫວ່າງຊາດຢິວກັບຊາດສະມາເຣຍນັ້ນກໍບໍ່ໄດ້ເບົາບາງລົງ. ອັນນີ້ຄືຕົວຢ່າງຂອງຄວາມຄຽດແຄ້ນ ແລະ ຄວາມກຽດຊັງທີ່ບໍ່ໄດ້ຮັບການໃຫ້ອະໄພ, ກໍເລີຍກາຍເປັນຄ້າຍໆກັບມູນມັງໃຫ້ກັບຄົນໃນເຊັ່ນລູກເຊັ່ນຫຼານ. ຄົນເຮົາທຸກມື້ນີ້ກໍບໍ່ແຕກຕ່າງຫຍັງຫຼາຍຈາກຄົນໃນສະໄໝນັ້ນ, ທ່ານຜູ້ຊົມ. ຄືພວກເຮົາມັກທ້ອນໂຮມຄວາມຄຽດແຄ້ນ ແລະ ຄວາມກຽດຊັງໄວ້. ນອກຈາກນັ້ນ, ຍັງໄດ້ສອນໃຫ້ລູກຫຼານຈື່ຈຳຄວາມຄຽດແຄ້ນນີ້ສືບຕໍ່ກັນໄປ. ຄວາມເປັນສັດຕູກັນກໍເລີຍບໍ່ມີການຍົກເລີກຈັກເທື່ອ. ຄວາມຄຽດແຄ້ນຈະຍຸຕິດ້ວຍການແກ້ແຄ້ນບໍ່ໄດ້, ທ່ານຜູ້ຊົມ. ເລື່ອງຂອງຊາຍຊາວສະມາເຣຍຄົນນີ້ໄດ້ສະແດງໃຫ້ເຮົາເຫັນວ່າ ວິທີດຽວທີ່ຈະລ້າງຄວາມຄຽດແຄ້ນນັ້ນໄດ້ ຄືການໃຫ້ອະໄພ. ຊາຍຊາວສະມາເຣຍຄົນນີ້ບໍ່ໄດ້ເລືອກໜ້າ, ບໍ່ໄດ້ເລືອກເຊື້ອຊາດ, ບໍ່ໄດ້ເລືອກສີຂອງຜິວໜັງຂອງຄົນທີ່ລາວຈະຊ່ອຍ, ເພາະລາວຖືວ່າການເຮັດດີຕໍ່ຜູ້ອື່ນນັ້ນເປັນໜ້າທີ່ຂອງລາວ ແລະ ຄວນເປັນໜ້າທີ່ຂອງມະນຸດທຸກໆຄົນ. ອະຄະຕິ ຫຼື ຄວາມລຳອຽງນັ້ນ ເປັນສັດຕູຂອງມະນຸດ, ເປັນຢາພິດຂອງສັງຄົມ ແລະ ເປັນເຄື່ອງມືຂອງຊາຕານ. ແຕ່ຄວາມຮັກ ແລະ ການໃຫ້ອະໄພນັ້ນ ເປັນຂອງປະທານຈາກພະເຈົ້າ ແລະ ເປັນຢາດີແກ້ພິດເຫຼົ່ານີ້. ການທ້ອນໂຮມຄວາມຄຽດແຄ້ນ ແລະ ຄວາມກຽດຊັງໄວ້ນັ້ນ ຈະບໍ່ເຮັດໃຫ້ສັດຕູຂອງຜູ້ກ່ຽວຕາຍໄວຂຶ້ນ, ແຕ່ແມ່ນໂຕຂອງຜູ້ກ່ຽວເອງຈະເປັນຜູ້ຕາຍກ່ອນ. ເພ ເພາະອີງຕາມການຄົ້ນຄວ້າຂອງນັກວິທະຍາສາດໃນດ້ານສຸຂະພາບ, ພວກເຂົາໄດ້ລາຍງານວ່າ ຄົນທີ່ທ້ອນໂຮມຄວາມຄຽດແຄ້ນ ແລະ ຈິດໃຈທີ່ບໍ່ມີຄວາມຊື່ນບານນັ້ນ ເປັນເຫດໃຫ້ເກີດພະຍາດຫຼາຍໆຊະນິດ. ເພາະສະນັ້ນ, ຄົນທີ່ບໍ່ໃຫ້ອະໄພຜູ້ອື່ນ ຄືຄົນທີ່ບໍ່ຮັກໂຕເອງ. ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປສະຫຼຸບເລື່ອງລາວຂອງເຮົາວັນນີ້ ໂດຍການໄປສັງເກດເບິ່ງລັກສະນະຄົນທັງສາມປະເພດໃນເລື່ອງຂອງຊາຍຖືກປຸ້ນຄົນນີ້. ຄົນປະເພດທີໜຶ່ງຄືໂຈນ. ລັກສະນະຂອງໂຈນກໍຄືມັກຈີ້, ມັກປຸ້ນ, ມັກຍາດແຍ່ງເອົາຂອງຜູ້ອື່ນມາເປັນຂອງໂຕເອງ. ໂຈນມັກຈະຫາຄວາມສຸກຢູ່ບົນຄວາມທຸກຂອງຜູ້ອື່ນ. ຜູ້ທີ່ຍາດຊິງເອົາຂອງຜູ້ອື່ນ ຫຼື ຜົວເມຍຂອງຄົນອື່ນມາເປັນຂອງຕົນເອງນັ້ນ ກໍຄືໂຈນ. ເພາະໂຈນນັ້ນມັນມັກຈະເວົ້າວ່າ ສິ່ງທີ່ເປັນຂອງເຈົ້ານັ້ນແມ່ນຂອງຂ້ອຍ. ຄົນທີ່ມີນິໄສນີ້ ຄືຄົນທີ່ມີນິໄສໂຈນ. ຄົນປະເພດທີສອງ ຄືປຸໂລຫິດ ແລະ ຊາວເລວີ. ຄົນປະເພດນີ້ມັກຈະຫຍຸ້ງກ່ຽວກັບທຸລະຂອງຕົນເອງຫຼາຍ ຈົນບໍ່ມີເວລາສົນກັບຜູ້ອື່ນ. ບາງຄັ້ງແມ່ນແຕ່ເພື່ອນບ້ານໃກ້ເຮືອນຄຽງກໍບໍ່ຮູ້ຮອດຊື່. ແຕ່ກໍດີກວ່າໂຈນ, ເພາະວ່າຄົນປະເພດນີ້ເພິ່ງຕົນເອງໄດ້ ແລະ ບໍ່ລົບກວນຄົນອື່ນ. ພວກເຂົາມັກຈະຄິດວ່າ ສິ່ງທີ່ເປັນຂອງເຈົ້ານັ້ນແມ່ນຂອງເຈົ້າ, ສິ່ງທີ່ເປັນຂອງຂ້ອຍນັ້ນແມ່ນຂອງຂ້ອຍ ແລະ ບໍ່ມີຄວາມຫຍຸ້ງກ່ຽວກັນ. ອັນນີ້ຄືລັກສະນະຂອງມະນຸດທົ່ວໄປ. ຄົນປະເພດທີສາມ ຄືຊາວສະມາເລຍ. ລັກສະນະຂອງຊາຍຊາວສະມາເລຍຄົນນັ້ນເປັນຄົນໃຈກວ້າງ, ບໍ່ເອົາປຽບຜູ້ອື່ນ ແລະ ບໍ່ເຫັນແກ່ໂຕ, ເປັນຄົນທີ່ບໍ່ມີຄວາມລຳອຽງ. ຄົນປະເພດນີ້ມີລັກສະນະຂອງພະຄຣິດ, ເພາະເຂົາມັກຈະຄິດວ່າ ສິ່ງທີ່ເປັນຂອງຂ້ອຍນັ້ນແມ່ນຂອງເຈົ້າ. ທ່ານຜູ້ຊົມ, ການກຽດຊັງນັ້ນເປັນການງ່າຍ, ໃຜກໍເຮັດໄດ້ ແລະ ການຮັກຄົນທີ່ຮັກເຮົານັ້ນກໍເປັນການງ່າຍ, ໃຜກໍເຮັດໄດ້. ແຕ່ການທີ່ຈະເຮັດດີຕໍ່ສັດຕູ ຫຼື ການທີ່ຈະຮັກຄົນທີ່ກຽດຊັງເຮົານັ້ນເປັນການຍາກ. ມີແຕ່ຜູ້ທີ່ເກັ່ງກ້າທີ່ສຸດເທົ່ານັ້ນຈຶ່ງຈະເຮັດໄດ້, ຄືຜູ້ທີ່ມີລັກສະນະຂອງພະຄຣິດ. ເພາະສະນັ້ນ ຫຼັງຈາກພະອົງຊົງກ່າວເລື່ອງນີ້ໃຫ້ເຂົາຟັງ, ພະອົງຈຶ່ງຖາມເຂົາຢູ່ໃນຂໍ້ 36 ຮອດ 37 ວ່າຢ່າງນີ້. ໃນສາມຄົນນີ້ ທ່ານເຫັນວ່າຄົນໃດເປັນເພື່ອນບ້ານຂອງຄົນທີ່ຕົກໃນມືພວກປຸ້ນນັ້ນ? ທຳບັນດິດຜູ້ນັ້ນທູນຕອບວ່າ ຄືຄົນທີ່ໄດ້ສະແດງຄວາມເມດຕາຕໍ່ຜູ້ນັ້ນແຫຼະ. ແລ້ວພະເຢຊູຊົງບອກວ່າ ທ່ານຈົ່ງໄປເຮັດຢ່າງນັ້ນເໝືອນກັນ. ແລະ ພະອົງໄດ້ຊົງສະຫຼຸບເລື່ອງນີ້ໂດຍສັ່ງວ່າ ຈົ່ງໄປ ແລະ ເຮັດຢ່າງນັ້ນ. ເຮັດຢ່າງໃດ? ກໍຄືເຮັດຢ່າງທີ່ຊາວສະມາເລຍຄົນນັ້ນໄດ້ເຮັດ. ການເຮັດດີ ແລະ ການຊ່ວຍເຫຼືອຜູ້ອື່ນນັ້ນ ເປັນໜ້າທີ່ຂອງມະນຸດເຮົາທຸກຄົນ. ນີ້ຄືໜ້າທີ່ທີ່ໄດ້ຮັບມອບໝາຍມາຈາກພະເຈົ້າ. ນີ້ຄືຄວາມໝາຍທີ່ແທ້ຈິງຂອງຊີວິດ.